ເຂົ້າໄຮ່ບໍ່? ເຂົ້ານາ ໂດຍສະໄລບໍ່? ອໍ ນ້ອງເພິ່ນເວົ້າໄມ່ໄດ້ເນາະ. ຖາມເຂົ້າໄຮ່ບໍ່? ບໍ່ແມ່ນ. ໂດຍສະໄລບໍ່? ເອີ. ໃສ່ຄຸເອົາໂຕນັ້ນກະເນາະ ເຮັດເອົາ ໜັກຫຼາຍເຕີບຕາມເບິ່ງນີ້ ໄດ້ປະມານ 10 ປາຍໂລພຸ້ນແຫຼະ. ສະບາຍດີທຸກຄົນ ສະບາຍດີຕອນທ່ຽງໆນະ. ຕອນນີ້ເວລາ 11 ໂມງ ເປັນຕອນທ່ຽງແລ້ວທຸກຄົນເອີຍ. ຕອນນີ້ຂ້ອຍຢູ່ທີ່ບ້ານຕັງອາໄລນຳທຸກຄົນ. ບ້ານຕັງອາໄລນຳກໍເປັນໝູ່ບ້ານໜຶ່ງຂອງບ້ານຊົນເຜົ່າເມືອງກອງນະ ທີ່ຢູ່ໃນຂົງເຂດອັນຂອງເມືອງນອງ ຢູ່ໃນເມືອງນອງ ແຂວງສະຫວັນນະເຂດເຮົາເອງນະ. ບ້ານສວນອີ່ຫຼ້າ ຕຳເຂົ້າບໍ່? ຕຳເຂົ້ານີ້ວ່າແນວໃດ? ກໍກອກສະລໍ ແມ່ນບໍ່? ອໍ ຢູ່ເຮືອນຕຳເຂົ້າເນາະ. ພໍ່ແມ່ ໃກ້ກິນເຂົ້າແລ້ວນາງນະ ໃກ້ກິນແລ້ວນາງນະ ໃກ້ກິນເຂົ້າແລ້ວ ເຮັດເລີຍ. ໂດຍຈ້າ ຕຳເຂົ້າດ້ວຍມື ຄົກເຂົາເຈົ້າມີຢູ່ສາມໜ່ວຍ. ເກັບເອົາ. ເຂົ້າໄຮ່ບໍ່? ເຂົ້າໄຮ່ບໍ່? ເຂົ້ານາ ໂດຍສະໄລບໍ່? ອໍ ນ້ອງເພິ່ນເວົ້າໄມ່ໄດ້ເນາະ. ຖາມເຂົ້າໄຮ່ບໍ່? ບໍ່ແມ່ນ. ໂດຍສະໄລບໍ່? ເອີ. ເຂົາບໍ່ເຂົ້າໃຈ. ຄຳບອກໃຫ້ເຈີ ໂອ້ ເຈົ້າກໍຕຳໄດ້ເນາະ. ເຫັນບໍ່? ຊ່ຳນີ້ຕຳເຂົ້າໄດ້ເລີຍໄດ໋. ເຮັດວຽກຕ່າງພໍ່ຕ່າງແມ່ ພໍ່ແມ່ໄປໄຮ່ ປີປົວເປາະສະໄລ. ອໍ ເຈົ້າລະຢູ່ເຮືອນ ຕຳເຂົ້າຖ້າຕອນແລງໜຶ້ງເຂົ້າເລີຍເນາະ. ຄ່ອຍໂດຍບໍ່ ມື້ແລງບໍ່? ຄົກເຂົາເຈົ້າກໍນ້ອຍໆນະ ຕຳເທື່ອລະກະຍັງ ເທື່ອລະກະຍັງນີ້. ແລ້ວແຫຼະ ຂຶ້ນເຮືອນນີ້ ເຮືອນເຈົ້າ. ອໍ ຂຶ້ນເຮືອນແລ້ວບາດ ເກືອບມາບໍ່ທັນນ້ອງເພິ່ນ. ທັງຖືທັງພາຍທັງຫິ້ວເນາະ. ຮອຍຍິ້ມລາວຫວານໆ ມີສະເໜ່ແຕ່ນ້ອຍເດ້. ດຸໝັ່ນ ໃຫຍ່ມາກໍຈະເປັນສາວງາມໃນໝູ່ບ້ານລະ. ບັນຍາກາດຕອນທ່ຽງໆ ມື້ນີ້ເປັນມື້ທີ່ແດດທຸກຄົນເອີຍ. ນີ້ ກະຊາວບ້ານນີ້ກະສ່ວນຫຼາຍກະໄປສັກເຂົ້າໄຮ່ ນຳໄຮ່ ຢູ່ໂຫນ ຢູ່ສວນມັນຕົ້ນ ຢູ່ໄຮ່ພຸ້ນລະ ແລະ ເຫຼືອແຕ່ບັນດາລຸໆ ແລະ ຢູ່ໃນເຮືອນ ຜູ້ທີ່ເອົານ້ອງບໍ່ນີ້ ກະຈະເອົາເຂົ້າເອົາມາຕາກ ເພື່ອໃຫ້ມັນແຫ້ງ ແລ້ວກະນຳໄປສີ ນຳໄປຕຳນະ. ອັນນີ້ຄືກິດຈະກຳວ່າງໆ ບັນດາຜູ້ແຊຜູ້ສາວ ຜູ້ສາວນ້ອຍ ຜູ້ສາວໃຫຍ່ ເຂົາເຈົ້າກະຢູ່ເຮືອນເອົານ້ອງ ເອົາຫຼານ ຜູ້ບາງຄົນກະໄດ້. ມາບ້ານນີ້ກໍຈະເຫັນອີກ ເຂົາເຈົ້າສ້າງຄອກໄກ່ ຫຼື ເລົ້າໄກ່ໄວ້ ຄ້າຍໆ ຄືກັບບ້ານປາໂຕ້ຍນະ. ບ້ານປາໂຕ້ຍນີ້ກໍມີໂຄງການສະໜັບສະໜູນ ຊິເອາະທຶນເຂົາເຈົ້ານີ້ ປຸກລະດົມເຂົາເຈົ້າລ້ຽງສັດ ນັ້ນກໍຄືລ້ຽງໄກ່. ອັນນີ້ເຂົາເຈົ້າກໍສ້າງຄອກ ຫຼື ເລົ້າໄກ່ໄວ້ ໂດຍມຸງດ້ວຍໃບມະພ້າວ ເອົາໃບມະພ້າວມາມຸງທຸກຄົນ. ນີ້ ອັນນີ້ຄືໄອເດຍໃນການສ້າງຄອກໄກ່ ກໍບັນຈຸໄກ່ໄດ້ປະມານ 20 ຫຼື 30 ໂຕກໍໄດ້ຢູ່ນີ້ ຫຼື ຫຼາຍກວ່າຫັ້ນກໍເປັນ 10 ໂຕ ຫຼື ເປັນ 100 ໂຕກໍມີ. ກໍສ້າງໄວ້ ແລ້ວໂຄງການເຂົາເຈົ້າຊິມາປະເມີນເບິ່ງນະ ປະເມີນເບິ່ງໄດ້ຄອກໄກ່ແລ້ວບໍ່ ເຂົາເຈົ້າຈະເອົາໄກ່ມາໃຫ້ເຂົາເຈົ້າລ້ຽງ. ອັນນີ້ຄືການພັດທະນາຄຸນນະພາບຊີວິດນະ ການດຳລົງຊີວິດ ການສ້າງລາຍຮັບເພື່ອຄອບຄົວ. ບ້ານນີ້ເປັນໝູ່ບ້ານທີ່ສະອາດງາມຕາທຸກຄົນ. ເຂົາເຈົ້າຈະຍ້າຍ ຄ່ອຍຍ້າຍ ທະຍອຍ ທະຍອຍເອົາມາຕັ້ງຢູ່ຕາມເນື້ອທີ່ທີ່ໂນ່ນໆນະ ອອກມາແລ້ວ. ແຕ່ວ່າໝູ່ບ້ານໃຫຍ່ຍັງຢູ່ໃນພຸ້ນທຸກຄົນ. ອັນນີ້ຄືບ້ານໂນນ ຫຼື ບ້ານໂຄກ ຫຼື ບ້ານຕັງໃໝ່ກໍວ່າແມ່ນ ທີ່ນອນຢູ່ໃນບ້ານຕັງອາໄລນຳຫັ້ນແຫຼະ. ເຂົາເຈົ້າເອົາມາຢູ່ນີ້ກໍໄດ້ຫຼາຍຟ້າຫຼາຍປີແລ້ວ ປະມານ 4-5 ປີແລ້ວນະ. ໂດຍສັງເກດເຫັນກໍ ຖ້າວ່າເຂົາເຈົ້າມາຢູ່ຫຼາຍປີກ່ອນຫັ້ນລະ ເຂົາຕ້ອງປູກຕົ້ນໄມ້ກິນໝາກນັ້ນເດ້ ເຂົາເຈົ້າກໍເລີ່ມປູກ ກົກມະມ່ວງກົກໜຶ່ງ. ນີ້ ໂຕນັ້ນຈະເປັນເລົ້າເຂົ້າເຂົາ. ເລົ້າເຂົ້ານີ້ເຂົາເຈົ້າຈະສັງເກດເບິ່ງ ເຂົາເຈົ້າຈະຕັ້ງຢູ່ໂນ່ນ ຢູ່ຈອມໂພນທີ່ສູງໆນະ ເລົ້າເຂົ້າ. ເອີດດຸ້ງ ຢູ່ກັບໃຜ? ຢູ່ຜູ້ດຽວ. ເອີດມານະ ກິນເຂົ້າແລ້ວບໍ່? ຈ້າລະໂດຍ ຈ້າລະແວ່ເພິ່ນເລີ. ເອີ ບໍ່ມີອາຫານ. ອໍ ຢູ່ເຮືອນເຝົ້າເຮືອນເນາະ. ເຈຍດົງ ຄ່ອຍໂດຍ ບັດຕະເບີບເດີ ຄ່ອຍໂດຍ ໜຶ້ງເຂົ້າຖ້າພໍ່ແມ່. ບໍ່ ເຜົ່າຕະໂອ້ຍບໍ່ລະ? ເອີ ເຜົ່າຕະໂອ້ຍຄືກັນເນາະ. ມີເຄື່ອງປັ່ນມັນ ມີເຄື່ອງປັ່ນເຂົ້າຢູ່ນີ້ເນາະ. ໂອ້ ໄກ່ເຈົ້າຫຼາຍເນາະ. ມີໜ້າເຄື່ອງປັ່ນເຂົ້າ. ເກຍດົງ ລາວກໍຍິ້ມຫວານຂະໜາດ. ນາງເອກ. ຊື່ແນວໃດເຈົ້ານາງ? ຈະເປັນສາວງາມໃນໝູ່ບ້ານແລ້ວຕໍ່ໄປນີ້. ຮະ? ວິຊາ? ໂອ້ ເຂົ້າໂຮງຮຽນບໍ່ເຈົ້າກະ? ໂອ້ ຖ້າພະຍາຍາມເຂົ້າໂຮງຮຽນ ເພິ່ນຈະໄປເຂົ້າໂຮງຮຽນນະ. ວິຊາ. ຮະ? ວິຊາ. ວິຊາ. ນ້ອງວິຊາ. ອາຍຸເຈົ້າຈັກປີແລ້ວ? 15. 15 ປີ. ວິຊາພາສາລາວ. ວິຊານີ້ຄືອາຊີບ. ຍິ້ມຫວານແຕ່ນ້ອຍເນາະ. ໄດ້ຫຍັງກິນ? ນັ່ງຢູ່ເຮືອນຜູ້ດຽວນີ້ ໄດ້ອາຫານຫຍັງ? ບໍ່ມີອາຫານ. ຫາກິນຜັກຈ້ຳແຈ່ວເນາະ. ບໍ່ໄດ້ໄປຊ່ວຍອາບັງ. ພໍ່ແມ່ນີ້ຄ່ຳພຸ້ນບໍ່ຢາກມາ? ຄ່ຳເນາະ ສະເດົາແຫຼະຈູ. ເອົາ ນ້ອງເພິ່ນເວົ້າໄດ້ມີຫຼາຍ ຟັງໄດ້ຢູ່ ແຕ່ເວົ້າບໍ່ໄດ້ ພໍໄດ້ແຕ່ງຶກຫູ. ໄປຕັກນ້ຳຢູ່ຊິເລີ. ເຢິງບໍ່? ຕອນແລງເຈົ້າໄດ້ໄປຕັກຢູ່ພຸ້ນແລ້ວເນາະ. ເຈົ້າມີອ້າຍເອື້ອຍນ້ອງຈັກຄົນນາງ? ນ້ອງເຈົ້າແຊມມາເຊີນະ. ໄປທາງໃດບັດນີ້? ໄປຫຼິ້ນຢູ່ພຸ້ນ. ເຂົ້າໃຈບໍ່ໄດ້. ຜູ້ເຖົ້າຢູ່ເຮືອນເນາະ. ເອົາຫຼານບໍ່? ບ້ານເຈົ້າ. ນີ້ບ້ານເຈົ້າຄືລ້ຽງຫຼານເອົາຫຼານ. ຄືຊິໜັກເນາະ ເພາະວ່າເຄື່ອງປຽກ. ໃສເຮືອນນະ? ນີ້ແຫຼະ. ໂອ້ ຢູ່ໃກ້ໆນີ້. ອັນນີ້ເຂົາເອີ້ນວ່າບ້ານຕັ້ງອາໄລເໜືອເນາະ. ມີສອງຕັ້ງອາໄລ ຕັ້ງອາໄລເໜືອກັບຕັ້ງອາໄລນ້ຳ. ໃນມື້ກ່ອນຂ້ອຍຄິດວ່າບ້ານຕັ້ງອາໄລນ້ຳທຸກຄົນ ແຕ່ມັນນີ້ແມ່ນເດີ. ອັນນີ້ຄືຄຸ້ມບ້ານຕັ້ງອາໄລເໜືອ. ບັນຍາກາດຕອນທ່ຽງໆ ມື້ນີ້ພາທຸກຄົນມາທ່ຽວຊົມໝູ່ບ້ານ. ຊາວບ້ານນີ້ກໍສ່ວນຫຼາຍກໍຜູ້ເຖົ້າກັບເກນຜູ້ນ້ອຍລະຢູ່ເຮືອນ. ຢູ່ໃນບ້ານເຂົາເຈົ້າຈະປູກມະເຂືອ ມະອຶນີ້. ເວລາອັນນັ້ນລະເຂົາໂປ້ມເອົາບໍ່? ເຂົາໂປ້ມ ເວລານ້ຳໝົດແລ້ວເຂົາໂປ້ມຂຶ້ນຫັ້ນ. ໂປ້ມຂຶ້ນນີ້. ອໍ ໃຊ້ແຜ່ນໂຊລາເຊວ ໄຟຟ້າແສງຕາເວັນ. ສາມແຜ່ນເນາະ ມັນກໍໄດ້ເນາະ ໃຊ້ໄດ້. ອໍ ໄດ້ ໄດ້ ໄດ້. ມື້ລະຄຶ້ມຟ້າຄຶ້ມຝົນລະ ກໍຈະມີນ້ຳນະ. ໃສ ເຂົາເປີດຢູ່ໃສ? ໜ້າຈະເປີດຢູ່ນີ້ ຕາມເບິ່ງນີ້. ຢູ່ຫັ້ນມີກອກບໍ່? ມີຫັ້ນແຫຼະ ເປີດນີ້ມັນກໍໄຫຼຈາກພີ້ໂລດແຫຼະ. ອໍ ແຫ້ງເນາະ. ຈັກບ່ອນນ້ຳນີ້ເບິດບ້ານນີ້? ມຸ້ຍໄດ້ບໍ່? ອໍ ຄືກັນນີ້ເລີຍເນາະ. ສາມ ເດີະງ່ອຍເອີຍໜ່ອຍບໍ່? ງ່ອຍເດີະໃນເລີຍ. ສາມບ່ອນເນາະ. ສາມບ່ອນ ສີ່ບ່ອນ. ໂອ້ ນ້ອງນ້ອຍເພິ່ນກໍຕັກນ້ຳ ນ້ຳເຕົ້າພ້ອມຫາບນະເນາະ. ອະລວຍ ຕັກເຊີອະລວຍ ຍັງມີອະລວຍຢູ່ເນາະ. ເຮັດ ເຂົາເຈົ້າກໍເປີດຄ່ອຍໆຫັ້ນເດ້ ສະບາຍເຮົາໂຕ່ງ. ອໍ ເປີດແຮງຈ້າ ເປີດແຮງແລ້ວມັນເຫ. ອໍ ໄດ້ນ້ຳເຕົ້າຕັກນ້ຳເຢັນຄັກເອີຍນີ້. ເຕົ້າມັນນຳໆໜ້ອຍ. ຍັງແຕ່ອັນດຽວເນາະ. ອັນນີ້ອັນຕອງເຊີ. ໂອ້ ເອົາມຸງ ຈະບໍ່ໄດ້ອັນນັ້ນໄດ້ຕອງ ເອົາໄປນັ້ນເລີຍເນາະ. ເອົາມຸງມາຕອງ ເອົາຕອງຂີ້ເຫຍື້ອ ມີເຮືອຂີ້ເຫຍື້ອ ຂີ້ດິນຊາຍລົງ ໄຫຼລົງ. ອໍ ອັນນີ້ຄືໄອເດຍ. ອັນທີສອງມາຄືສ່ວນຫຼາຍເຂດອັນຊາຍແດນແຖວຈຽງຕູບບ້ານນາ ແຕ່ເກົ່າເຂົາຕັກເອົາແບບນີ້ນະ. ບັດແລ້ວມັນມີໂຕໜຶ່ງ ຄືມັນຄືປີງ ເຂົາເອີ້ນວ່າເລືອ. ໂຕດັກແດ້ບໍ່? ດັກແດ້ ແຕ່ມັນລັກສະນະຕົນໂຕມັນຄ້າຍໆຄືປີງເດ້ ແຕ່ມັນແປ ມັນໜຽວ ມັນຫຍາບກວ່າປີງ. ແລະເວລານັ້ນສ່ວນຫຼາຍເຂົາເຈົ້າດື່ມນ້ຳນີ້ ມັນຈະເຫົ່າຮູດັງ ມັນຈະຝັງໂຕຢູ່ໃນຮູດັງ ມັນກໍຈະເລີນເຕີບໂຕຢູ່ໃນຮູດັງເລີຍ. ຖ້າວ່າເຮົາເຮັດແນວນີ້ຖືວ່າປອດໄພເດ້ ເຫັນບໍ່? ອໍ ຖ້າເຂົາຕອງແບບນີ້ຖືວ່າປອດໄພ. ເອົາ ມື້ນີ້ຕົ້ມບໍ່ນ້ຳນີ້ ດື່ມເລີຍບໍ່? ບໍ່ຕົ້ມ ແຕ່ເພິ່ນແມ່ງ່ອຍໄປໜ້ອຍ. ງ່ອຍເລີຍເນາະ. ບໍ່ໄດ້ຕົ້ມ. ອໍ ມື້ລະດື່ມເລີຍ ງ່ອຍເລີຍ ແລ້ວແມ່ນດື່ມກິນເລີຍນະ ບໍ່ໄດ້ຕົ້ມ. ຜູ້ນ້ອຍກໍຕັກສ່ຳຜູ້ນ້ອຍ ເຂົາເຈົ້າຈະເອົາກະຕຸກນ້ຳດື່ມ ກະຕຸກນ້ຳເປັບຊີ ເຂົາເຈົ້າຈະມາຕັກ ເອົາມາຜອງນ້ຳເຊີ ແລ້ວກໍຫາບເມືອຕາມເຫື່ອແຮງເຮົາຫາບໄດ້. ຢູ່ບ້ານນີ້ມີສັນຍານອິນເຕີເນັດ ສັນຍານອິນເຕີເນັດຄືໂຊນບ້ານ ບ່ອນເຮົາທີ່ເຮົາເລີ່ມຕົ້ນເຮົາມາແຕ່ບ້ານທຳອິດ. ພໍແລ້ວບັດນີ້. ຮັກນ້ຳເຕົ້າເຈົ້າເນາະນາງ. ລວຍ ເວລາດົງມາເຢື້ອງບໍ່ ດົງມານະ ດົງມາເຢື້ອງບໍ່? ໂອ້ ໂຕນີ້ໃກ້ໆນີ້ເນາະ ເຮືອນລາວ. ລໍຄິວເນາະ. ແມ່ມາຮອດກ່ອນ ແມ່ຕັກກ່ອນ. ຈູແຕ່ສະໄລແລ້ວເຈົ້າເນາະ. ກະໄດ້ນີ້ ບຣານນະກົບ. ໂກມໆນີ້ມາແຕ່ສະໄລແລ້ວ ແບະຟືນ. ເອົາມາຢາອິນປະທາຍອະກາຍເອີຍ. ອາບນ້ຳເລີຍບໍ່? ປ່ອຍເດີເລີຍ. ລາວຫາກະມາແຕ່ໄຮ່ເບິ່ງໃນບ້ານລາວນະ ລາວແບກອັນນັ້ນຄືຊິແມ່ນແບກຟືນເນາະ. ໂດນອຸ້ຍເອີຍເນາະ. ແລ້ວລະບໍ່ ຊັກເຂົ້າໄຮ່ນະ? ຢູ່ ຍັງບໍ່ແລ້ວ. ຍັງບໍ່ແລ້ວເນາະ ມາກູອີ່ໂລ. ໂອ້ ສຸກສະຫຼໍມາເລີຍບາດນີ້. ບໍ່ໄດ້ຫາບເນາະແມ່ເຖົ້າ ຊຸກເອົາ. ສຸກສະຫຼໍເລີຍເນາະບາດນີ້ເນາະ. ສະຫຼໍກະອີ່ ຕະລັບ ມັນກະຕຸກໃຫຍ່ຫາບບໍ່ໄດ້ເນາະ. ໃສ່ຄຸເອົາໂຕນັ້ນກະເນາະ ເຮັດເອົາ ໜັກຫຼາຍເຕີບຕາມເບິ່ງນີ້ ໄດ້ປະມານ 10 ປາຍໂລພຸ້ນແຫຼະ ກວ່າແລ້ວນະ. ຂ້າງຫຼັງນີ້ກໍເຈັດແປດຕຸກ ໄປແລ້ວ ເມືອແລ້ວ. ຄັນເດີສະແລັດໃນອັນໂປ້ມເບິ່ມເລີຍ. ມັນສະແລັດທີ່ແຍະໄຕມັນອັນຫ້ອຍໜຶ່ງ ອັນຫ້ອຍໜຶ່ງ. ອໍ ອັນແຍະເດີຕະນອນລະ ອັນເປີເບິ່ມບໍ່? ເຂົາຕັ້ງລະບົບອໍໂຕ້ໄວ້ເດ້ ມັນຈະດີດເອງ ແລ້ວໄຟມັນຈະທຳງານເອງມັນ. ຖ້າວ່ານ້ຳໝົດໃນແທັງແລ້ວ ມັນຈະເປີດເອງເນາະ. ຈະເປີດເອງມັນເລີຍ. ມາລໍຄິວກັນ ເລີ່ມມາກ່ອນ ຕັກກ່ອນ ມານຳຫຼັງ ຕັກນຳຫຼັງ ຕັກແລ້ວກ່ອນ ເມືອກ່ອນ. ເປີດເຮ່ງໆນະ. ອີເລັກນ້ອຍ ເບີ ໂອ້ ທໍ່ນີ້ແຕກຢູ່ນີ້ນະ ນີ້ນະ ອີແຕກ ອັນລໍຂະໜາດທີ່ຫ້າເບີ. ໂອ້ ນ້ຳນີ້ລົງນີ້ຄືເກົ່າ ເປັນຕາຢ້ານມັນຂຸ່ນນີ້ ນ້ຳໂຕນີ້ລົງນີ້. ໂອ້ ຍິ້ມໄດ້ແລ້ວ ຄືຍິ້ມໄດ້ແລ້ວ. ໂອ້ ໄປແລ້ວພຸ້ນ. ໂອ້ ຫາບແລ່ນ ຫາບນັ້ນ ຍ່າງແລ່ນນະ ຍ່າງໄວຂະໜາດ. ບັດຊວນ ໄດ້ນ້ຳຂາຍບໍ່? ເບິ່ນເດີເວີຍ ເບິ່ນ ກະຕຸກປູດບໍ່ ຫຼືກະຕຸກແກັດ? ຕຸກແກັດ ຕຸກແກັດ. ກະຕຸກເທົ່າໃດແມ່? ຈັກພັນ? ຕຸກໜຶ່ງ 10 ພັນ. ອໍ 10 ພັນເງິນເນາະ. ອໍ ອັນນີ້ຄືຮ້ານຄ້າໃນຊຸມຊົນ ຮ້ານຄ້າເລັກໆນ້ອຍໆ ທຸກຄົນນະ. ຍາມເວລາມີຄົນມາຄື ເຂົາເຈົ້າຈຶ່ງເປີດເຮີ ເອົາອັດໄວ້ເນາະ ມີຄົນເຝົ້າເນາະ. ລູກຄ້າບໍ່ຫຼາຍກໍປິດໄວ້ ຖ້າຄົນມາຊື້ ລູກຄ້າມາຊື້ຈະເປີດ. ຄືບໍ່ເປີດໄວ້ເລີຍນີ້? ອ້າວ ເຄື່ອງຫຼາຍຢູ່ ຄືວ່າບໍ່ມີເຄື່ອງພຸ້ນ ເຄື່ອງເຕັມຮ້ານຢູ່ພຸ້ນ. ໝົດແລ້ວ ຍັງ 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 ຍັງ. ຕຸກເຫຼົ້າຕິໂຕນັ້ນ ນ້ຳບໍ່? ເອົາສອງຕຸກແມ່. ຄືວ່າເອົາເຫຼົ້າເຂົ້າ. ນ້ຳດື່ມກາສາຍພູຫຼວງ. ມາແຕ່ບ້ານດົງເດ້ໂຕນີ້ ບ້ານດົງສະຫວັນແຫຼະນີ້. ຕຸກໜຶ່ງ 10 ພັນນີ້ເນາະ. ມີຈິດງິນ. 10 ພັນເງິນ. ໂອເຄ ຈັ່ງຊີ້ໄດ໋ 10 ພັນເງິນໄດ້ຊ່ຳນີ້ລະ. ມາເຂດຊົນນະບົດທຸກຄົນ ຊື້ນ້ຳດື່ມກິນກ່ອນ. ເຮົາມາກິນນ້ຳແລ້ວກໍເຮົາພັກຜ່ອນໜ້ອຍໜຶ່ງທຸກຄົນ ເພາະວ່າມື້ນີ້ອາກາດມັນກໍແດດທຸກຄົນນະ. ເວລາຕອນທ່ຽງໆເລີຍ 11 12 ໂມງ. ມາເອງບໍ່ ໄປໄລ່ເອົາບໍ່? ໂຄງການໄຟຟ້າກຳລັງເອົາເຮົາມາທຸກຄົນ. ອັນນີ້ຄືຕາຂ່າຍໄຟຟ້າແຮງຕ່ຳ ຫຼັກ 8 ແມັດ ອັນນີ້. ອັນນີ້ຄື ອັນນີ້ເປັນບ້ານຕັ້ງອາໄຫຼ່ເໜີນະ. ຢູ່ໃນນີ້ກໍຈະມີຮ້ານຄ້າຢູ່ນີ້ແຫຼະ ຂາຍນ້ຳດື່ມຢູ່ ຂາຍນ້ຳຫວານ ຂາຍເກືອ ຂາຍແປ້ງນົວ ພໍໄດ້ແກ້ໄຂໃນຊຸມຊົນ. ເລົ້າເຂົ້າເຂົາເຈົ້າຈະຕ່າງໄດ້ມາແຖວບ້ານນີ້ ເຂົາເຈົ້າຈະປະປົນກັນກັບເຮືອນເລີຍ ເຂົາເຈົ້າບໍ່ໄດ້ໄວ້ຕ່າງຫາກ. ຄອກແບ້ເຂົາເຈົ້າກໍເຮັດປຸກກະປອກກະປອກ ເຮັດປຸກຫຼັງນ້ອຍໆ ນ້ອຍໆ ປົນກັບຄອກໄກ່. ແບ້ນີ້ໜ້າຈະເປັນແບ້ຂອງໂຄງການ. ຜູ້ອີນາງນ້ອຍນະຢູ່ເຮືອນ ຢູ່ເຮືອນລ້ຽງງົວນີ້ ແມ່ນບໍ່? ເອີດດົງບັນຕະແກງບໍ່? ແມ່ນເນາະ ຕະແກງມາແຍະ. ຕະແກງມາແຍະນະ ຄືງົວ ຄືງົວລາວເອງໝົດເລີຍ. ພໍ່ແມ່ໄປໄຮ່ໄປສວນ ລູກສາວລະຢູ່ລ້ຽງງົວ. ຕາມການສັງເກດນີ້ ຢູ່ໃນບໍລິເວນຂອບເຂດນີ້ ໜ້າຈະເປັນນ້ຳຫົງ ໜ້າຈະຮອດຍາມລະດູເດືອນ 9 ເດືອນ 10 ມາ ຝົນລົງໜັກນີ້ ນ້ຳຈະກາຍເປັນນ້ຳໜອງໄດ້ຢູ່ນີ້ນະ. ແຕ່ວ່າຫຼາຍທີ່ສຸດຄືຕົ້ນມະງິ້ວ ມະງິ້ວນີ້ເຂົາເຈົ້າເອົາໃນມັນໄປເຮັດໝອນເຮັດສະນະນີ້ ຫຼາຍໄດ໋ ຂອບເຂດບໍລິເວນຢູ່ໜອງນີ້ເຕັມໝົດເລີຍ. ມີກົກມະເປີຍ ຕົ້ນໄມ້ກິນໝາກ ອັນຄືກົກມະໄຮ ບ້ານຕັງອາໄຫຼ່ເໜີທຸກຄົນເດ້. ນີ້ເຫັນບໍ່ ໂຊນ ອັນນີ້ຄືແມ່ນໂຊນມະຂິດ ປຸຢູ່ກາງ ເຮັດໂຮໂຊນຢູ່ກາງບ້ານນີ້ ຂໍ້ດີຄືມັນງາມທຸກຄົນ ຝຸ່ນຂີ້ເປັດ ຂີ້ໄກ່ ຂີ້ງົວ ຂີ້ຄວາຍ ເຮັດໃຫ້ມະຂິດນີ້ກະຍາກງາມດີ ເປັນໝາກດົກໜາກອກ. ຄັກເນາະ. ອັນນີ້ຄືກິດຈະກຳແມ່ຍິງເພິ່ນ ຕຳຫູກຕຳແພ. ຕານແລ້ວເຮົາມາແລ້ວ ຢ່າແລ້ວເນາະ ຕຳຊີ້ນໃສ່ເອງ. ຈະແຕກຕ່າງກັບລວດລາຍຂອງເຜົ່າຂອງເຮົາໄປແຖວບ້ານອາລ່ອງ ແຕກຕ່າງ. ເຂົາເຈົ້າກະປຸເຮັດໜານຜັກຢູ່ເທິງນີ້ ເອົາຕີນລົດ ເອົາຄຸທີ່ໄມ່ໄດ້ໃຊ້ແລ້ວກະປຸຜັກເສີມ ຜັກຫອມປ້ອມ ຜັກພະເລີເຊີຢູ່ເທິງ ເພາະວ່າຍາມໜ້າຝົນ. ອັນນີ້ໜ້າຈະເປັນເຮືອນຄູ່ເນາະ ນ້ອຍໆນີ້. ແລະຂີ້ຄ້ານ ອັນແລະ ຕາຈ້າບໍ່ຢູ່ນີ້ນະ? ດົງຕາຈ້າບໍ່? ແມ່ນເຮືອນຄູ່ ໄວ້ເຮັດຢູ່ເຮັດກິນ. ໂອ້ ບ້ານນີ້ຕົ້ນໄມ້ກິນໝາກຫຼາຍ ພິເສດສຸດໆເລີຍ ຄືກົກມະມີນີ້ຫຼາຍກວ່າໝູ່ ເພາະວ່າມະມີນີ້ເປັນໝາກໄມ້ຊະນິດໜຶ່ງທີ່ຊາວບ້ານເຂົາເຈົ້າມັກນິຍົມປູກກັນຫຼາຍ ເພາະວ່າເມື່ອເລີ່ມມີອັນຢູ່ອັນກິນແລ້ວ ເຂົາເຈົ້າຊິເອົາມາແກງເຊື້ອຫອຍນີ້ກິນໄດ້. ເຊັ່ນສຳລາວກໍຄືໝາກນ້ຳເຕົ້ານີ້ ສ່ວນຫຼາຍເຂົາປູກໃນຍາມປູກເຊື້ອໂຫໄຮ່ໄປນາ ຍາມໄຮ່ນີ້ເຂົາເຈົ້າປູກໝາກນ້ຳເຕົ້າ. ອັນນີ້ນີ້ມັນອັນນັ້ນແຫຼະ ມັນແປະ ໃຊ້ງານບໍ່ໄດ້ແຫຼະ ໝາກນ້ຳເຕົ້າ. ອັນນີ້ຄືພູມປັນຍາຊາວບ້ານທີ່ນຳເອົາເຄື່ອງປູກຂອງຝັງເຮົາມາເຮັດ ນີ້ ເຮົາກໍເອົາແນວພັນໄປປູກ ໄປເຮັດອັນນ້ຳດື່ມໄດ້ເດ້. ນີ້ ໂຕນີ້ໄດ້ເລີງ ໂຕນີ້ ນີ້ ໝາກນ້ຳເຕົ້າ ໂຕນີ້ມັນບໍ່ແກ່ນະ ມັນກໍຈະແຕກແຫ້ງແບບນີ້. ຖ້າໂຕເລີ່ມມັນແກ່ ມັນອັນນັ້ນໄດ້ ເຂົາເຈົ້າຈະໄປເຮັດນ້ຳເຕົ້າ ເອົາໄປເຮັດກະຕຸກນ້ຳ ເຮັດ ເອົາ ຖ້າລູກກ່ອນ ຖ້າລູກກ່ອນ. ແກລັບ ບ້ານຕັງອາໄຫຼ່ເໜີ ເປັນໝູ່ບ້ານໜຶ່ງຂອງຊຸມຊົນຄົນບຣູເຮົາທຸກຄົນເລີຍ. ນີ້ ບ້ານເຮືອນໃນແຕ່ກີ້ແຕ່ກ່ອນ ເຂົາເຈົ້າຈະຕັ້ງຢູ່ແຖວນີ້ແຫຼະ. ສັງເກດເຫັນກົກພ້າວ ກົກມະງິ້ວ ກົກມະມີຫຼາຍໆຢູ່ແຖວນະ ແຕ່ມັນເປັນເນື້ອທີ່ຕ່ຳນະ. ຕອນນີ້ຊາວບ້ານກໍເລີຍຍົກຍ້າຍເຮືອນອອກໄປຕັ້ງຢູ່ບ່ອນໃໝ່ ສ່ວນຫຼາຍກໍຕັ້ງຢູ່ໂນນພຸ້ນແຫຼະ ບ່ອນຊຸມເຮົາມາ ກໍເລີຍກາຍເປັນເດີ່ນລ້ຽງງົວຂອງຊາວບ້ານ. ສຽງມັນກໍໂລ່ງດັງແຊວໆ ເຮົາມາຍາມນີ້ ມັນກໍເປັນດົນຕີຈາກທຳມະຊາດຢູ່ໃນຊົນນະບົດ. ເຮົາມາບ້ານຍາມຕອນທ່ຽງ ບັນຍາກາດໝູ່ບ້ານຈະງຽບເຫງົາເນາະ ແຕ່ກໍເປັນວິຖີທີ່ເສບນະ ລຽບງ່າຍດີ. ສອງສາມຫຼັງເປັນເລົ້າເຂົ້ານັ້ນເລີຍ ເຂົາເຈົ້າຈະປຸກໄວ້ຢູ່ນີ້ແຫຼະ ກໍມີຫ່າງຈາກໝູ່ບ້ານ ເຂົາເຈົ້າຈະປຸກໄວ້ໜຶ່ງ ປຸກເລົ້າຢູ່ໃນກາງບ້ານເລີຍ ຈະແຕກຕ່າງກັບໝູ່ບ້ານເຜົ່າຕາໂອ້ຍນີ້ນະ. ໂຕລະໜຶ່ງ.